ປາ ພີ່ນ້ອງເອີຍ ພີ້ ໂອ້ ພີ່ນ້ອງເອີຍ ນີ້ ຊື້ມາໃໝ່ພີ່ນ້ອງເອີຍ ບໍ່ເຈັບ ຊື້ມື້ວານນີ້ພີ່ນ້ອງເອີຍ ນີ້ ລົດເກົ່ານີ້ປ່ຽນແລ້ວ ບໍ່ຢາກຂີ່ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ມາເບິ່ງລົດບ່າວເຈັບພີ່ນ້ອງ ຊື້ໃໝ່ ນີ້ ອະໂທ້ ນີ້ແຫຼະ ປະມານ ຮູ້ລາຄາ ສະບາຍດີເດີ ບໍ່ທັນຮູ້ລາຄາຊ້ຳພີ່ນ້ອງເອີຍ. 500 ປາຍ 500 545 ລ້ານ. ຈ່າຍສົດເລີຍ ຈ່າຍສົດເລີຍແຫຼະ. ໂທ້. ບໍ່ແມ່ນລົດບໍ່ເຈັບບໍ່? ໃສ? ລົດອ້າຍອານົງພີ່ນ້ອງເອີຍ. ລອງໄດ້ບໍ່? ລອງຂຶ້ນໄປນັ່ງນະ. ໄດ້ຢູ່ ເປັນຫຍັງ? ໃສ່ກຸນແຈ ເອົາກຸນແຈເລີຍ ກຸນແຈຢູ່. ສະບາຍດີບ່າວໂກ້ເດີ. ສະບາຍດີບ່າວໂກ້ ກຳລັງມາ. ກຳລັງມາ. ໂດຍໆ ຢືມກຸນແຈແດ່ ຂຶ້ນໄປນັ່ງ ເປັນບຸນ ເປັນບຸນພີ່ນ້ອງເອີຍ. ເອີຍ ເປັນບຸນໃດ ເຈົ້າກໍມີລົດນີ້ເນາະ ຍັງວ່າເປັນບຸນ. ໂອ້ຍ ເວົ້າລົດດາວ ອັນນີ້ລົດຈ່າຍສົດ ມັນບໍ່ຄືກັນ. ປິກອັບຄືຄວາມຝັນ. ຕິດໜີ້ໄດ໋ນີ້ ເຈັບພີ່ນ້ອງເອີຍ. ນີ້ກໍຕິດໜີ້ຄືກັນ 60 ລ້ານ. ຕິດໜີ້ບໍ່? ຕິດໜີ້ພີ່ນ້ອງເດ້. ອໍ 60 ລ້ານ. ຕິດໜີ້ 60 60 65 ລ້ານ ແສນໜຶ່ງນະເນາະ ແສນບາດຫັ້ນ. ອໍ ພີ່ນ້ອງເອີຍ ຫຼູຫຼາ. ລອງຂຶ້ນເບິ່ງ In black. ຂຶ້ນໄປ In black ບໍ່? ໂດຍ ໂອ້ໂທ້. ຂຶ້ນໄປແລ້ວ ຫຍັງ ຫານະ ບໍ່ແມ່ນເອີຍ ເປັນມືກ້ອງ. ໂອ້ ສູງອີ່ຫຼີ. ເອົ້າ ອ້າຍ ຮະ ຕ້ອງຊື້ອັນນີ້ເດ້ ບ່ອນຢຽບຢູ່ນີ້ຄືໄອ້ຕຽງ. ໂອ້ ມັນສູງເດ້. ບໍ່ ມັນຢູ່ສູງເດ້ນີ້. ມັນຢາກນັ້ນນະ ເກະກະເນາະ. ບໍ່ຮອດ ເອົາໃສ່ ຮະ ບໍ່ເຖິງ. ບີບເດ້. ສ່ຳໃດ ສ່ຳນັ້ນບໍ່? ສູງໂພດບໍ່? ຂາດ. ຂາດ. ເອົາອັນນີ້ເບາະຂຶ້ນແນວໃດ? ເບາະຂຶ້ນ. ໂອ້ ມີບໍ່ເບາະຂຶ້ນ? ມີ ແຕ່ເຮົາບໍ່ຮູ້. ອ້າຍກໍບໍ່ຮູ້ນະ. ມັນມີບໍ່ຍົກເບາະນີ້ບໍ່? ບໍ່ມີຕິ ສ່ຳນີ້ຕິນ້ອງເມກເນາະ. ອ້າຍບໍ່ເຄີຍນະ ບໍ່ເຄີຍເຫັນ. ໂອ້ ເປີດແອ ເປີດແອ ຕົວໃດ? ນີ້ ເປີດແລ້ວອັນນີ້. ເປີດແລ້ວບໍ່? ເດີ ເປີດແລ້ວ. ບໍ່ກ້າເປີດດອກ ຈັບໄປຊື່ໄດ້ຢູ່. ເຢັນເລີຍຕິ. ຂຶ້ນ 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 ຂຶ້ນບໍ່ແມ່? ໂອ້ ເຢັນ ຮອດຢູ່ ນີ້ ນີ້ ຈຳເລີຍນີ້ ໄດ້ຢູ່ ເຮົາຍ້າຍໄດ້ເດ້. ໄດ້ບໍ່? ໄດ້ ນີ້ນ້ອງຍ້າຍນີ້ ຈຳ ຄື ເລື່ອງນ້ອງເມກ ມັນເວົ້າເຈັບຄັບ. ໂອ້ ນອນໄດ້ເລີຍນະ ກົ້ມໜ້າຫ່າງ. ໂອ້ຍ ລອງບໍ່? ຮະ? ຕົກ ຢ່າລະ. ຊິໜ້ອຍຈັ່ງລອງ ບັດເຂົາຜູກໝົດແລ້ວເດ້. ໂອ້ຍ ອ້າຍໜຸ່ມເອີຍ ຍິນດີນຳເດີ. ໂດຍ. ໃຫ້ລົດຄ້ຳລົດຄູນ ພາໄປຫາເງິນຕື້ເງິນລ້ານ. ເອກະສານຄົບ. ໂດຍ. ຄົບທຸກຢ່າງ. ຄົບໝົດ. ຕິດແລ້ວບໍ່ນີ້? ຍັງ. ຍັງບໍ່? ບໍ່ຮູ້ວ່າເທົ່າໃດ ບໍ່ເຈັບກໍບໍ່ໄດ້ຕິດ. ຈັກເດ້ ດຽວໄປຕິດກ່ອນພຸ້ນນະ. ແຕ່ທາງນີ້ນີ້ກໍຮອດໝົດແລ້ວແຫຼະ ເຮົາຕ້ອງໄປຕິດຫັ້ນນະ. ບໍ່ໄດ້ຍິນເລີຍ ທາງໃນບໍ່ໄດ້ຍິນເດ້. ເຮົາເລັ່ງກີ້ ຈະເບິ່ງ ຮອດເບິດ. ບໍ່ຄ່ອຍໄດ້ຍິນນະ ບໍ່ຄືລົດເຮົານີ້ໄດ້ຍິນ ມັນເກັບສຽງໄດ້ນະລົດ. ປີໃດນີ້ອ້າຍ? 24. 24 ເຮົາປີ 13 10 ປາຍປີ 13 ປີ. ປ່ຽນກັນບໍ່ອ້າຍ? ເອົາຄວາມຈິງນີ້ ປ່ຽນບໍ່? ປ່ຽນຕົວໃດ? ອັນບໍ່? ໂອ້ ໂດຍ ຍອມເລີຍ. ປ່ຽນລົດເກັງຍອມເລີຍ. ອ້າຍບໍ່ມັກເລີຍເກັງວ່າເລີຍ. ເພາະຄັນບໍ່ມີເງິນກໍບໍ່ ຄັນມີເຮົາກໍບໍ່ຊື້ນະ. ໂດຍ. ເພາະມັນກໍບໍ່ແມ່ນມັນບໍ່ງາມບໍ່ ກໍງາມ ແຕ່ໃຈເຮົາບໍ່ມັກຊື້ ເປັນຈັ່ງໃດເນາະ. ໂດຍ. ລາຄາມັນກໍຕ່າງກັນຫັ້ນນະ. ໂດຍ. ແຕ່ມັນບໍ່ມີແອຫຼັງຊື່ ຕິດແອຫຼັງນີ້ກໍ 2000 ບາດ. ໂດຍ. ບາດນັ້ນມີງົບຈັ່ງຊິຕິດໃສ່ແອຫຼັງນຳ 2000 ບາດນັ້ນນະ. ເຈາະຕອນນັ້ນມານີ້ນະ. ໂດຍ. ເຈາະຮູຊື່ ຕໍ່ທໍ່ມາຊື່ນະ ມາໃສ່ແອຫຼັງ. ໂດຍ. ຄັກເດ້ນີ້ ນີ້ມັນມີຊິບມີຫຍັງຄັກ ເວລາເຮົາຢາກປ່ຽນຫຍັງ. ຕົວນີ້ກໍບໍ່ເຮຍ ມັນເລິກເດ້ ບໍ່ຄືຂອງເຮົາສ່ຳນີ້ ມັນບໍ່ເລິກເດ້ນະ ແຊງໄປເບິດນະ. ອອກເບີໂທອ້າຍແດງແລ້ວເດ້. ຕົວໃດ? ພຸ້ນເດ້ ເບີໂທອ້າຍແດງກັບພະນັກງານຢູນິເທວ. ອໍ ໂອ້ ພາດສະກີ ພະເຈົ້າ ສຳຜັດໄດ້ ເປີດເພງໄດ້ບໍ່? ໄດ້ ລອງເບິ່ງ. ເພງບາດເຈັບບໍ່? ໂດຍ. ເພງເກົ່າເດ້ ບໍ່ແມ່ນເພງໃໝ່. ໃສ ເພງບາດເຈັບ. ພິມເລີຍ ເປົ່າແຄນຄອຍນາງ. ຫື? ໂອ້ ບໍ່ທັນດອກສ່ຳນັ້ນ. ທັນຢູ່ ບໍ່ຫຼາຍປານໃດນະເນາະ. ຫຼາຍ. ໄດ້ບໍ່ສອງ? ນີ້ເດ້ ຮອດແລ້ວ ໄດ້ແລ້ວ ໄດ້ແລ້ວ ເດ້ ເດ້ ເຂດນີ້ແຫຼະ ກາຍແລ້ວ. ຫື? ຍັງຕິ? ຍັງ. ແມ່ເພິ່ນມານີ້ ແມ່ພິມມາບໍ່? ບໍ່ ຢູ່ຫັ້ນແຫຼະ. ຫື? ຕອນແມ່ພິມມາບໍ່? ຕອນຖ່າຍເຮືອນອ້າຍນົງກັບເຮືອນບ່າວຕູນນະ ຢູ່ທີ່ສ່ຳນັ້ນ ນີ້ແຫຼະ ເຂດນີ້ແຫຼະ ນີ້ເຮືອນບ່າວຕູນ ນີ້. ເບິ່ງ ບໍ່ສຽງຄືນແມ່ນບໍ່ນີ້? ເດ້. ອໍ ມາ ເອີຍ ໄປມ່ວນ ບໍ່ຮ້ອນ ບັດເຂົ້າໄປໃນເຢັນ. ຟັງເພງໄປນຳ ເບິ່ງ MV ໄປນຳ. ຈັ່ງໃດຕິດລິຂະສິດ? ຕິດບໍ່? ບໍ່ຕິດ. ບາງທີມີຄົນໄປຈົດນະ ແຕ່ເຮົາໄປຈົດລິຂະສິດອີກ. ເອີ ຄັກໆໆ ອ້າຍເນາະ. ໂອ້ ນ້ຳມັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໜຶ່ງ ສອງ ລ້ານໜຶ່ງ ສາມ ສີ່ ຫ້າ ຫົກ ເຈັດ ເຕັມເທົ່າໃດ? 2 ລ້ານ. 2 ລ້ານບໍ່? ເຕັມ. ຈັກເທົ່າໃດນັ້ນ ຖັງນ້ຳມັນຕອນນີ້? ບໍ່ເຈັບເດ້ ເຕັມຖັງເທົ່າໃດ? ລ້ານປາຍ. ເອີ 2 ລ້ານຕອນນີ້. ລົງ ເປືອງນ້ຳມັນ. ເອີ ບໍ່ມີເງິນໄປ ບໍ່ມີເງິນເຕີມນ້ຳມັນໄປຖ່າຍຄລິບ. ບໍ່ມິກບໍ່ຊາຍ. ພີ່ນ້ອງເອີຍ ເບິດສ່ຳນີ້ແຫຼະ ພີ່ນ້ອງເອີຍ ລາວໃຕ້ເຮົາ ອ້າຍອານົງ ເປັນຄົນແລກເລີຍນະ ສີ່ປະຕູ ບໍ່ມິກ ບໍ່ຊາຍ ບໍ່ໂກ ເອົາຜ້າແພແດ່ ເຊັດລົດ ລ້າງ ເຂົາເອີ້ນວ່າລ້າງລົດ ອ້າຍອານົງລ້າງລົດແຕ່ວ່າມື້ນີ້. ຮະ? ລ້າງລົດແຕ່ວ່າ ບໍ່ ຜູກແຂນ ຜູກແຂນ ຜູກແຂນກໍ ຄືກັນ ລ້າງລົດ ລ້າງລົດ ເຊັດເດີ. ສະບາຍດີເດີ ບ່າວຊາຍເດີ. ສະບາຍດີບໍ່ໂກ. ໄປ ມາ ມາ ຜູກແຂນລົດມາ. ແຂນລົດອີກ. ແມ່ນ ຜູກແຂນ ຜູກແຂນເອົາເຮັງນີ້ ບ່າວນົງໄດ້ລົດໃໝ່. ຜູກແຂນນີ້ ນີ້ເອີ້ນແຂນລົດນີ້. ແມ່ນ ຫຶ? ອໍ ຜູກແຂນ ຜູກແຂນ. ຜູກແຂນ ຜູກອີກ ກິນບໍ່ເຈັບ. ຜູກຮອບທີສອງ. ເອີ ຜູກ ຜູກ ແຂນຂວາບໍ່? ອັນນີ້ເດີພີ່ນ້ອງເອີຍ ກະແຈນີ້ນຳບໍ່ເຈັບນີ້ແຫຼະ ລົດບໍ່ເຈັບເດີ. ເອົາ ລົດເດີ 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 ລົດ ລົດ ບໍ່ ລົດ ບໍ່ແມ່ນບໍ່? ອໍ ມາ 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 ຜູກແຂນ ຜູກແຂນ ເດີ ເດີ. ເອີຍ ໂອ້ ໄປຈອດຢູ່ ຜູກແຂນ ຜູກແຂນຫຼ້າໆນີ້ແຫຼະພີ່ນ້ອງເອີຍ. ບໍ່ມີຫຍັງໃຫ້ ໄດ້ແລ້ວ ມາກໍດີໃຈແຫຼະ. ໂດຍ ກໍບໍ່ມີຫຍັງກິນພີ່ນ້ອງເອີຍເນາະ ເຮັດເຂົ້າປຸ້ນຍັງທັນແລ້ວຊ້ຳ. ໂອ້ ໄດ້ຜູ້ສາວໃໝ່ບໍ່ນີ້? ມາເດີ ຜູກແຂນລົດເດີ ເດີ ໃຫ້ຫຼຸດ ລົດຄ້ຳລົດຄູນເດີ ອ້າຍນົງເດີ. ໂດຍ ໄປມາຫາກິນ ວ່າຂັບຂີ່ໄປທາງໃດກໍຂໍໃຫ້ຕະຫຼອດປອດໄພ ມີແຕ່ສິ່ງດີໆເຂົ້າມາ ໄດ້ລົດໄດ້ລາງ ໄດ້ເງິນໄດ້ຄຳຫັ້ນແຫຼະ ຖ່າຍຄລິບໃຫ້ປັງໆ. ໂດຍ ສາທຸ ເດີ ເຮັງເດີ ລົດເດີ ເດີ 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 ພໍໄດ້ຂີ່ນຳ ພີ່ນ້ອງເອີຍ ບໍ່ຮູ້ວ່າຊິເອົາຄຳໃດມາເວົ້າ ເພາະວ່າອ້າຍນົງລາວເວົ້າຫຼາຍເທື່ອແລ້ວ ບໍ່ມີຫວັງນະ ອ້າຍນົງເພິ່ນວ່າບໍ່ຫວັງເລີຍວ່າຊິຊື້ລົດໃຫຍ່ນະ ແລ້ວກະຊິໄດ້ລົດໃຫຍ່ ອີກ 10-20 ປີກໍບໍ່ໄດ້ ອ້າຍນົງເພິ່ນເວົ້າຕະຫຼອດຢູ່ ມັນກໍບໍ່ຮູ້ບາດນີ້ ນັບແຕ່ໄປເບິ່ງລົດຢູ່ຫັ້ນແຫຼະ ກັບໄປຕຽງ ເອົ້າ ຕົກໃຈໂທຫາອ້າຍນົງມື້ຄືນນີ້ ຖ່າຍຮູບໄປເບິ່ງ ປະໂທ້ ຕົກໃຈ ຄິດວ່າອ້າຍນົງລາວຕົວະທຳອິດ ລາວຄິດວ່າແບບລົດພີ່ນ້ອງຫັ້ນນະ. ຕອນໃດ? ທຳອິດນະ ຕອນລົມກັນ ເຮົາກໍຖາມຫຼາຍເທື່ອ ແມ່ນບໍ່ອ້າຍ? ບໍ່ຄືນະ ອ້າຍນົງຊິຕົວະ ເຮົາຄິດວ່າຈັ່ງຊັ້ນນະ. ໄປຊື້ ເພາະວ່າເປັນເງິນນັ້ນນະພີ່ນ້ອງເນາະ ບໍ່ແມ່ນເງິນບ່າວນົງ ກະຊິແຈ້ງໃຫ້ພໍ່ແມ່ພີ່ນ້ອງໃນຊ່ອງບ່າວຕຽງນຳແດ່ເນາະ ແລ້ວກະຊ່ອງບ່າວເຈັບ ເປັນເງິນຜົນກະທົບເນາະ ນີ້ແຫຼະ ໄພແຮງສູງ ເພິ່ນວ່າ ມາແຕ່ລະຈຶ່ງພຸ້ນບໍ ໂດຍ ເພິ່ນວ່າໄປຫາ ຈັກຊິໄປປະເທດໃດບໍ່ຮູ້ ບັດນີ້ດິນບ່າວນົງ ພໍດີໄປຖືກເສັ້ນເພິ່ນຫັ້ນນະ ແລ້ວໄຟເລີຍ ກໍເລີຍວ່າເພິ່ນໃຫ້ເງິນຊົດເຊີຍ ຖືກຜົນກະທົບຊົດເຊີຍໃຫ້ 486 ລ້ານ. ໂອ້ ຄ່າ ໂດຍ ຢູ່ໃສ? ຢູ່ບ່ອນອ້າຍຊື້ໄມ້ຫັ້ນເດ້. ຢູ່ຫ້ວຍດຳໄມ້? ບໍ່ ນີ້ນະ ບ້ານໂກ່ງ. ບ້ານໂກ່ງບໍ່? ໂດຍ ແຕ່ວ່າດິນຫັ້ນ ດິນຄົນບ້ານຫ້ວຍດຳ ດິນຄົນບ້ານບ່າວເຈັບເນາະ ເພິ່ນມາຂາຍໃຫ້ບ່າວນົງ ບ່າວນົງກໍເລີຍຊື້ນຳເພິ່ນ ຊື້ຕອນນັ້ນກໍ 35 ໄປຖືກດິນຊົດເຊີຍຫັ້ນ. ໂດຍ ໂອ້ ເຮັງແລ້ວ ບ້ານຂ້ອຍຕິ ຄັນເຫັນຢູ່ຫຼັກຂາວ ເຮືອນຫຼັງກໍໃຫຍ່. ໂດຍ ເທົ່າໃດ 4 ຕື້ບໍ່? ໂດຍ ເປັນຕື້ພຸ້ນແຫຼະ ເຂົາໄດ້ເປັນຕື້. ແຖວຫຼັກຂາວນີ້ຊິຫຼາຍໄດ້ ໄດ້ຫຼາຍ. ບໍ່ຕິເດ້ ມັນຖືກໃສ່ເຮືອນນີ້. ຢູ່ບ້ານເຮົາກໍມີ ໃສ່ສວນກາເຟ. ເອື້ອຍອັນນັ້ນນະ ໃກ້ໆອັນນັ້ນ ລາວວ່າຖືກຄືກັນ ຕອນນັ້ນດົນລະ. ລາວວ່າຊິຖືກ ຂີ້ຄ້ານຍ້າຍເຮືອນຊານເດ້ ຊິຖືກ. ຕອນນັ້ນຊິຖືກ ແຕ່ວ່ານີ້ມັນຖືກກັບບໍລິສັດໃຫຍ່ເດ້. ເຂົາຊິໄປນັບກົກກາເຟ ມັນ ໂອ້ ມັນຫຼາຍເດ້ ແຕ່ເຂົາບໍ່ມີເງິນຊິຊົດເຊີຍໃຫ້ ມັນຫຼາຍໂພດ. ແຕ່ກີ້ເຂົາວ່າຢູ່ໜ້າ ບັດນີ້ຂະຫຍາຍມາ ຍ້າຍມາລຸ່ມອີກ. ເຂົາຍ້າຍມາອີກ ມັນຫຼຸບ. ເອີ ລຸ່ມມາອີກ. ແຖວບ້ານໂມໂກກໍຖືກບໍ່? ຖືກແລ້ວ ຫຼັງທາງເບື້ອງໜ້າ. ບໍ່ຖືກວ່ານາເຈົ້າອີ່ຫຍັງ? ບໍ່ຖືກດອກ ຖ້າມີຖືກໄດ້ນາ. ດີໃຈແລ້ວເນາະ. ພໍດີເຂົາຍ້າຍອອກ ບໍ່ ນາຫັ້ນ ເຂົາໃຫ້ປະມານ ບໍ່ແພງ ປີໜຶ່ງບໍ່. ແລ້ວກໍສົ່ງຄືນນາ ໃຫ້ເຮັດຄືນ ເຮັດສວນຄືນໄດ້ຄືນຫັ້ນນະ ນາ ຖ້າວ່ານາໄດ້ ແປວ່າເຂົາເຮັດເສົາໃຫ້ມັນແລ້ວ ແລ້ວເສົາຫັ້ນເຮົາມາເຮັດນາຄືນໄດ້ນະ. ແຕ່ວ່າດຽວນີ້ຫັ້ນ ຍ້າຍລົງມາອີກ ບໍ່ຖືກຊ້ຳ. ນາເຂົາຊົດເຊີຍບໍ່ຫຼາຍ. ເອີ ກາເຟຫຼາຍ. ກາເຟເຂົານັບຫຼາຍເດ້ ເປັນຕົ້ນນີ້. ຈັກຕົ້ນເທົ່າໃດ? ຕົ້ນ 300,000 ປາຍ 390,000 380,000. ຢູ່ເທິງ ຢູ່ບ້ານໂກ່ງນີ້ແຫຼະ ບ້ານໂກ່ງນີ້. ລັກຂາວ ເຂົາລັກປູກເອົາອີກກາເຟ ລັກໄປປູກເອົາອີກ ລັກປູກໃສ່ ເອົ້າ ປູກແລ້ວເວີຍ ຄັກແລ້ວ ເຂົາຮູ້ແລ້ວເດ້ ປູກຕື່ມ ບ່າວນົງນີ້ບໍ່ຮູ້ດອກວ່າຊິຖືກໂຄງການອີ່ສັງ ຕັດຖິ້ມຊ້ຳ ແຕ່ແລກໄປປູກ ໂຕໃດບໍ່ງາມຕັດຖິ້ມໝົດ ຕອນຢູ່ອ້າຍຮັບເງິນບໍ່ແມ່ນຢູ່ວັດບ້ານໂກງບໍ່? ໂດຍ ມື້ນັ້ນແຫຼະ ໂອ້ ເຫັນອ້າຍວົງ ໂທຫາອ້າຍວົງ ໄປຖ່າຍຄລິບເພງ ມື້ດຽວຫັ້ນແຫຼະ ເອົ້າ ອ້າຍວົງຢູ່ຫັ້ນ ມື້ເຈົ້າຖ່າຍຄລິບຫັ້ນແຫຼະ ອ້າຍກໍບໍ່ໄດ້ໄປບັດນີ້ນະ ອ້າຍກໍວ່າຄາວຽກເດີ ຢູ່ບ້ານຫັ້ນນະ ຊິໄປເອົາເງິນຫັ້ນແຫຼະ ເພາະວ່າ ແຕ່ວ່າເຮົາກໍບໍ່ທັນຮູ້ວ່າຊິໄດ້ຫຼືບໍ່ໄດ້ມື້ນັ້ນນະ ໂດຍ ຈັກບ່ອນສວນ ບ່ອນດຽວຫັ້ນແຫຼະ ຖືກໝົດເລີຍ ເບິດເລີຍ ຖືກເຄິ່ງໜຶ່ງນະ ຈັກເສົາ ບໍ່ຖືກເສົາ ບໍ່ຖືກ ຍ້າຍບ່ອນບໍ່? ຍ້າຍບ່ອນຊະ ຖືກແລ້ວ ຖືກແລ້ວຊື່ ແລ້ວ ເປັນແລ້ວນະ ມັນຖືກຕົງເລີຍ ບໍ່ແມ່ນ ເປັນແລ້ວ ຄິດວ່າຖືກຕົງເບິດເລີຍ ບໍ່ ຄັກຢູ່ດອກ ຖືກຕົງເບິດເລີຍ ໂອ້ ກໍໄປຖືກໝົດນັ້ນ ມັນກໍຫຼາຍຕື້ແຫຼະ ຢູ່ຫຼັກຂາວເບິ່ງ ກາເຟອ້າຍເດ້ ຫຼາຍອີ່ຫຼີ ຕື້ພຸ້ນ ມັນກໍໄດ້ສອງສາມຕື້ ມັນດອກ ກໍຮອດຕື້ນີ້ພໍໄດ້ ບໍ່ວ່າດອກ ຄັນວ່າຮອດສອງສາມຕື້ບໍ່ວ່າພີ່ນ້ອງເນາະ ແຕ່ວ່ານ້ອງກໍບໍ່ໄດ້ເອົາລຸ້ນນີ້ນະ ຊິເອົາໂຕສູງນະ ຢາກໄດ້ໂຕສູງ ປອດບໍ່? ບໍ່ ເປັນໂຕທຳມະດານີ້ແຫຼະ ແຕ່ວ່າໂຕສູງແດ່ນະ ແບບມັນມີໂຟວິນແດ່ ຄືບ່າວຕຽງ ຢາກໄດ້ແບບນັ້ນ ເພາະເຮົາຊິໄປເນາະ ມັນໂຕມີໂຟວິນນີ້ຄະແນ ບັດນີ້ນີ້ກໍໄດ້ຢູ່ຫັ້ນນະ ບ່າວຕຽງເພິ່ນກໍໂທຫາບ່າວຕຽງຫັ້ນແຫຼະ ພີ່ນ້ອງເອີຍເນາະ ບ່າວນຸ່ງ ແລກໆ ປຶກສາບໍ່? ແລກໆວ່າຊິໄປເອົາຢູ່ສະຫວັນນະເຂດ ແຕ່ວ່າລາຄາກໍຢາກສ່ຳກັນ ແລ້ວກໍສິ້ນເປືອງໃຫ້ເຮົາກິນເນາະ ໄປຊື້ເຂົ້າຊື້ນ້ຳນີ້ ເຮົາໄປເດີນທາງ ໃສ່ນ້ຳມັນລົດມາລ້າງ ແລ້ວກໍມາກໍຍາກອີກບັດນີ້ນະ ຂັບບ່າວນຸ່ງ ກໍບໍ່ຢາກລົບກວນເພິ່ນແດ່ ເພິ່ນນີ້ກໍຄາວຽກເດ້ ແມ່ກໍບໍ່ສະບາຍນະ ຈະໃຫ້ເພິ່ນມາສົ່ງກໍຍັງກໍຍາກນະ ຈັກໃຜຊິຂັບມາ ບ່າວນຸ່ງກໍບໍ່ເກັ່ງຫັ້ນນະ ພີ່ນ້ອງເນາະ ບໍ່ທັນເກັ່ງກັບລົດ ເພາະວ່າບ່າວນຸ່ງກໍປະຈົນຊິເປັນປີເດ້ ແຕ່ແປງລົດມາກະບໍ່ໄດ້ຂັບລົດເລີຍ ມັນກໍລືມ ອ້າຍກໍລືມແລ້ວບັດນີ້ເນາະ ລືມໄດ໋ພີ່ນ້ອງເນາະ ມັນແຮງລົດນີ້ມັນບໍ່ຄືຮອນໄດເດ້ ຮອນໄດມັນຊິໜັກ ບັດຮອນໄດ ບັດລົດນີ້ມັນເບົາເດ້ ເຕາະໜຶ່ງກໍດົງ ດົງ ຂັບອອກທຳອິດກໍເຂົາກໍຈະຕື່ນເລັ່ງບາດດຽວ ວູ້ນ ວັງແຮງຢູ່ເດ້ ຕົວນີ້ບໍ່ ແຂງບໍ່? ໂອ້ ມັນເບົາ ອ່ອນ ມັນເບົາເດ້ ອ່ອນ ສູນໜ້ອຍໜຶ່ງມັນກໍໄປນັ້ນນະ ມັນອ່ອນ ມັນຖ້າທຽບ ຄັນເລັ່ງຍັງອ່ອນໝົດ ເບຣກຍັງອ່ອນໝົດເລີຍ ຖ້າທຽບໃສ່ຄາດລົດ ອັນນີ້ເບົາກວ່າເດ້ ບໍ່ ແມ່ນ ໄປຢຽບອັນນີ້ ເອົ້າ ຢຽບຄາວດຽວຈ້ຳນະ ເນາະ ຈ້ຳກຶກ ເຮົາເຕາະນີ້ຊື່ນະ ເຮົາຢຽບເບຣກຄືກັນ ເຕາະນີ້ບຶກ ອັນນີ້ໂຕລົດອີກຄັ້ງແຫຼະ ໄປອາບນ້ຳ ຍັງວ່າ ລົດຄືບໍ່ເຈັກຫັ້ນເດ້ ປາຣາໂດ ປາ ຣາໂດ ກັບ ເຕາະໜ້ອຍໜຶ່ງກໍໄປແລ້ວ ຄວາມຝັນເຈົ້ານະ ປາຣາໂດ ຍອມແລ້ວຕອນນັ້ນ ຄວາມຝັນ ຄວາມຝັນຊື່ ແຄ່ຄວາມຝັນ ຮອດໄດ້ເນາະ ອັນນີ້ເຮົາກໍຝັນຊື່ໆ ພີ່ນ້ອງ ຕອນນັ້ນ ບໍ່ຄິດວ່າຊິໄດ້ນະ ຝັນ ແສນ ສອງຕື້ ແສນປາຍ ສອງຕື້ປາຍ ສອງຕື້ ບໍ່ມີກໍບໍ່ຊາຍ ເອົ້າ ບໍ່ໂກ ສອງຕື້ປາຍ ມັນຊິມີຫຍັງເດ້ ໂອ້ ຄັນຖືກເລກນີ້ໄດ້ຢູ່ ເວົ້າແລ້ວບໍ່ມີຫຍັງເດ້ ເວົ້າຕົວເລກຮູ້ສຶກວ່າງ່າຍ ເບິ່ງຕິພຸ້ນ ທຳມະດາເດ້ ແຕ່ວ່າຕູ້ລົງເລີຍ ຮະ ເອົາຕູ້ລົງເລີຍ ອໍ ແລ້ວບາດ ຂະໜາດທຳມະດາເດ້ ທຳມະດາແຫຼະ ບໍ່ໄດ້ໄປຖ່າຍຄລິບບໍ່ມື້ນີ້? ໄປ ເພາະວ່າເນັ້ນໃຫ້ລ້ຽງເຂົາ ແລ້ວກໍອ້າຍກໍເອົາໃຫ້ເຂົາກິນຫັ້ນນະ ທາງເຂົາກໍເຮັດຫຍັງກໍແລ້ວແຕ່ເຂົາ ໃຫ້ເອື້ອຍຈະເບິ່ງນີ້ ເພາະອ້າຍກໍຕ້ອງອອກໄປບັດນີ້ ມີແຕ່ເວົ້າຫັ້ນແຫຼະ ທີ່ໄປທີ່ມາລົດມັນຄືຈັ່ງໃດ ຢ້ານເຂົາຊິເວົ້າເຮົາ ກໍຄືຈັ່ງບໍ່ເຈັບກໍໂດນເດ້ ຈັກໜ້ອຍກໍບາງທີເຊີນອີກເດ້ ເຂົາບໍ່ຮູ້ທີ່ໄປທີ່ມາຂອງລົດເດ້ ຢູ່ຊື່ໆກໍ ບໍ່ຍາກດອກ ເຮົາ ຖ່າຍຄລິບແລ້ວມີລົດມີລາງຫັ້ນນະ ຕວດສອບໄດ້ນະ ເຮົາກໍມີທີ່ມາທີ່ໄປເນາະ ເຮົາກໍບໍ່ຢ້ານເດ້ ເພາະວ່າມັນກໍມີໝົດເດ້ ບໍລິສັດເຂົາກໍມີໃບຍື່ນ ຢັ້ງຢືນໃຫ້ໝົດຄົບເດ້ ຂອງບໍລິສັດ ແລ້ວກໍນາຍບ້ານເຂົາກໍຮູ້ໝົດເນາະ ນາຍບ້ານບ້ານໂກງເຂົາກໍຮູ້ໝົດທຸກຄົນໝົດນະ ແຕ່ພໍເຮົາໄປເອົາກໍມັນບໍ່ນ້ອຍເດ້ 20 ກວ່າຕື້ 27 ຕື້ ອັນນັ້ນທຳມະດາ ແຕ່ວ່າເຮົານີ້ ເອົາຢູ່ ເພາະເງິນບໍ່ມີເງິນຜູ້ໃຫຍ່ ບໍ່ມີເງິນ ເງິນເກັບບ່າວນົງກະຕອນນີ້ບໍ່ມີເພເນາະ ແຕ່ວ່າຕິດໜີ້ທາງພີ່ນ້ອງເພິ່ນ 65 ລ້ານ ແຕ່ວ່າ ໂດຍ ຕິດໜີ້ເດ້ ເອົານຳລາວຫັ້ນນະ ມັນບໍ່ພໍເດ້ ເອົາມາຕື່ມ. ເງິນບ່າວນົງມີແຕ່ຜົນກະທົບມັນຖືກຢູ່ 40 ນະ 86 ລ້ານ ຖືກ ບໍ່ເຖິງ 100 ລ້ານ ຍັງໜ້ອຍໜຶ່ງ. ເຫັນຢູ່ເນາະ ເຂົາໄປຫາເງິນ ເຫັນບໍ່? ເຫັນ. ອ້າຍພູວົງດອກຖ່າຍ ຈາກຫຼັກຂາວບ້ານໂປ່ງ ແຕ່ຕໍ່ໄປຈົນມັນຊິຂຶ້ນທາງລີເຈືອງ ຕູນ ຈະໄດ້ເຈີລີເຈືອງຕູນນັ້ນແຫຼະ. ແລ້ວກໍອັນໜອງຫີນຂາວ ເຊໂຄດ ຄືຊິຖືກ FC ເພິ່ນກໍຊິຕື່ນເນາະ ພໍຕື່ນແລ້ວ ພໍນົງໄປນັ້ນຊື່ເນາະ ຕອນເນາະ ໂດຍ ໄປກັບບ່າວຕຽງໄປເບິ່ງນີ້ ບ່າວນົງກໍບໍ່ຮູ້ວ່າຊິໄດ້ເງິນ ແຕ່ວ່າເຂົາແຈ້ງມາແຕ່ 2 ເດືອນ 3 ເດືອນກ່ອນແລ້ວ ເຂົາແຈ້ງວ່າໄດ້ເງິນ ແຕ່ວ່າເຮົາບໍ່ທັນຮູ້ວ່າໄດ້ຫຼືບໍ່ໄດ້. ເຮົາກໍບໍ່ກ້າເວົ້ານະ ເຮົາກໍບໍ່ກ້າເວົ້າເດ້ ບໍ່ໄດ້ແມ່ນບໍ່ເປັນຕຸ ແຕ່ວ່າໄປເບິ່ງກ່ອນເນາະ. ບັດນີ້ໄປເບິ່ງ ໄປເບິ່ງກໍບໍ່ແມ່ນວ່າຊິເຂົ້າໄປເບິ່ງເນາະ ເຮົາເຂົ້າເນາະ ບໍ່ແມ່ນວ່າຊິຕັ້ງໃຈວ່າ ໄປວຽກມື້ນັ້ນ ໄປວຽກນ້ອງເມກຫັ້ນນະ ພໍດີບ່າວຕຽງວ່າ ເຂົ້າໄປເບິ່ງເບິ່ງ ເພິ່ນວ່າຄືງາມແທ້ນະ ມີແຕ່ລົດບັກຫຼາຍເນາະ ມັນຫຼາຍເດ້ ລອງໄປຖາມເບິ່ງເພິ່ນວ່າ ແຕ່ວ່າຫວັງວ່າຊິຊື້ບໍ່ກໍຍັງບໍ່ທັນຮູ້ຕອນນັ້ນ ເພາະວ່າເຮົາບໍ່ທັນໄດ້ເງິນເດ້ ກໍໄປເບິ່ງ ລ້ານປາຍ ລ້ານປາຍ ບໍ່ຫວັງດອກ ແຕ່ວ່າເຮົາມີແຜນແລ້ວນະ ເພາະເຮົາຮູ້ວ່າໄດ້ເງິນໂຕນີ້ນະ ແຕ່ວ່າເຮົາບໍ່ຮູ້ວ່າຊິໄດ້ບໍ່ ລົດຄືຕອນນັ້ນບໍ່ມີຫວັງແຫຼະ ໂດຍ ລົດລ້ານເນາະ ໂຕນັ້ນແຫຼະເຮົາຈະໄດ້ໃນໃຈ ແຕ່ມັນບໍ່ໄດ້ ມັນລ້ານປາຍເດ້. ນ້ອງຄືກັນກໍຢາກໄດ້ແບບນີ້ ທຳອິດເບິ່ງແບບນີ້ແຫຼະ ແຕ່ວ່ານະ ຕອນນັ້ນເຮົາບໍ່ມີເງິນແດ່ນະ ແລ້ວກໍພາຈຸອ້າຍເພິ່ນໄປ ໃຫ້ອ້າຍເພິ່ນຕັດສິນໃຈ ອ້າຍເພິ່ນກໍວ່າເອົາອັນນີ້ກ່ອນ ຖ້າເຮົາມີເຮົາຈັ່ງຄ່ອຍວ່າກັນ ເຮົາມີສ່ຳໃດເຮົາເອົາສ່ຳນັ້ນກ່ອນ ບາງທີເຮົາບໍ່ທັນ ບາງທີຈຸອ້າຍກໍຊິຊ່ອຍຫັ້ນນະ ເຮົາກໍຕ້ອງເຊື່ອຄວາມເຂົາແມ່ນບໍ່? ທຳອິດເຮົາກໍວ່າປິກອັບ ປິກອັບ ລົງຄລິບແຕ່ລະເທື່ອນີ້ເປັນປິກອັບ ປິກອັບຢູ່ຫັ້ນແຫຼະ. ຢ່າໄດ້ປິກອັບເລີຍເນາະ ບໍ່ຕິດໃຜດອກ ມັນສະດວກສະບາຍ. ເອົາສະມາດແຄບຊື່ໆນະ ແຄບໄປຊື່ ເຮົາຄິດວ່າເອົາສ່ຳນັ້ນກໍໄດ້ລະ. 300 ເນາະ. ໂດຍ. 300 ປາຍເດ້ຕອນນັ້ນ ຢ່າງແລກບ່າວນົງກໍວ່າຊິເອົາໂຕສູງ ເປັນຫຍັງນີ້ເນາະ. ໂຕນີ້ຍົກໄດ້ແຕ່ວ່າ ບໍ່ໄດ້ ສ່ຳນີ້ແຫຼະ ແລ້ວກໍໃສ່ຢາງ 18 ໄດ້ຢູ່ ຂຶ້ນໜ້ອຍໜຶ່ງອີກ ນີ້ຢາງ 16 ເດ້ ມັນຊິຂຶ້ນໜ້ອຍໜຶ່ງອີກ. ໃສ່ຢາງ ຢາງສ່ຳໄອ້ຕຽງນີ້ໂຫດເລີຍ. ແຕ່ວ່າມັນຊິຄຸງໜ້າເດ້. ໄອ້ຕຽງຢາງເທົ່າໃດ? 20 ໄດ້ ຂອບ 20. ແຕ່ວ່າໄອ້ອານົງຂອບ 18 ໄດ້ຢູ່ນີ້ ຢ້ານຂອບ 20 ມັນຊິ ຄຸງ ນີ້. ບ່າວຕຽງຢູ່ຄຸງເດ້. ເວລາຫັກ ຫັກຄຸງໄດ້ ບ່າວຕຽງ ຄຸງກຸກກຸກ ໄອ້ຕຽງມັນດັງກຸກກຸກ. ແຕ່ວ່າໃນໃຈມັກເດ້ລາວ. ໄອ້ອານົງ 18 ແມ່ນບໍ່? 16 ຕົວນີ້. 18 ໄດ້ຢູ່. 18 ໄດ້. ນີ້ ສ່ຳນີ້ເດ້. ໄດ້. ພໍດີສ່ຳນີ້ ປີນກໍບໍ່ເປັນຫຍັງ ໜ້ອຍດຽວນີ້ນະ. ແຕ່ມັນພຸ້ນແຫຼະ ມັນຢາງຮຽນພຸ້ນແຫຼະ ບໍ່ມີເງິນດອກ ມັນແຕ່ຢາງຊື່ໆຍັງ 8000 6000 6000 6000 ກວ່າພຸ້ນນີ້. 4000 4000 ຕົວທຳມະດາຕົວນັ້ນ. ອັນນີ້ນີ້ ຖາມເພິ່ນ ເພິ່ນວ່າຕົວນີ້ຄືວ່າ 8000 ຫຼືວ່າ 6000 ນີ້ແຫຼະ ເພິ່ນວ່າ 6000 ບາດ ເສັ້ນໜຶ່ງໄດ໋ ມັນໝົດສີ່ກິ່ງ. ດີໃຈນຳ ດີໃຈນຳ. ໂດຍ. ໂດຍ ໂດຍ. ດຽວໄລ່ສີ່ກິ່ງມຶງ. ຈັກນາທີແຫຼະ? ເປັນໝື່ນ. ໄດ້ແລ້ວ ໂອເຄ ພໍ່ພີ່ນ້ອງນະ ທາງບ່າວເຈັບກໍຊິຈົບຄລິບກ່ອນ ພີ່ນ້ອງເນາະ. ມາຍິນດີນຳອ້າຍນົງເພິ່ນ ມີແຕ່ຈັ່ງຊັ້ນແຫຼະພີ່ນ້ອງເນາະ ຮັກແພງເບິດສູ່ຜູ້ສູ່ຄົນເນາະ. ມີແຕ່ວ່າຕິດຕາມໃຫ້ກຳລັງໃຈທີມງານວ່າເຮົາຊິໄປໃສຕໍ່ເນາະ. ສຳລັບມື້ນີ້ ສະບາຍດີເດີ. ໂດຍ ໄປ ສະບາຍດີ ບາຍບາຍພີ່ນ້ອງ.